ບັນຍາກາດດີດີທຸກຄົນ. ມື້ນີ້ເຮົາຊິພາໄປເລາະອັນນັ້ນຢູ່ທົ່ງເນາະ. ມັນແຕ່ກີ້ເຂົາເຮັດນາ ແຕ່ດຽວນີ້ເຂົາບໍ່ໄດ້ເຮັດນາເນາະ. ເຮົາຊິພາໄປເລາະ ໄປຊອກຫາງົວ. ດຽວຊິພາໄປເລາະເບິ່ງບັນຍາກາດ ກະຍາມເຊົ້າມື້ນີ້ ກະເປັນເວລາປະມານ 7-8 ໂມງ. ອັນນີ້ກະຄືພູເກົ້າພູນາກທຸກຄົນ ງາມ ວິວງາມອີ່ຫຼີແຖວນີ້. ແຕ່ກີ້ມັນຈະເປັນທົ່ງນາເດ້ແຖວນີ້ ແຕ່ວ່າປູກເຂົ້າມັນຈະເປັນແບບເຮັດແບບນາປີ ນາປີແລ້ວເຂົ້າບໍ່ງາມ ກະເລີຍເຊົາເນາະ. ແບບມາປູກມັນຕົ້ນ ມັນຕົ້ນ ແຕ່ວ່າຫຍ້າມັນຂຶ້ນຫຼາຍ ເອົາບໍ່ຢູ່ ເລີຍພາກັນໄປເຮັດສວນມັນຢູ່ແຖວຕີນພູ. ບ່ອນນີ້ຫັ້ນປະກ່ອນ ແຕ່ຊິເປັນດິນນາ ອີກ 4-5 ປີກະຊິບຸກເບີກເຮັດນາໃໝ່. ອັນນີ້ຄືດັ່ງທຸກຄົນເຫັນເນາະ ມັນຈະເປັນພູເກົ້າພູນາກນີ້. ກ່ອນເຮົາຊິຂຶ້ນໄປພູເກົ້າພູນາກ ເຮົາຕ້ອງຂຶ້ນແຕ່ອັນນັ້ນ ພູໂຕນີ້ກ່ອນນີ້. ເຮົາຂ້າມພູໂຕນີ້ແລ້ວກະລົງ ແລ້ວກໍຂຶ້ນໄປ. ເປັນວິຖີຊີວິດບ້ານນອກກໍເປັນຈັ່ງຊີ້ທຸກຄົນເອີຍ. ມື້ນີ້ກໍມາກັບຫຼານກັບນ້ອງ. ມີດອກໄມ້ປ່າ ພຸ້ນ ປ່າກ້ວຍສວນເຂົາ. ໝາກອີ່ຫຍັງນີ້? ໝາກແຮນ. ໂອ້ຍ ທຸກຄົນເຄີຍກິນບໍ່ນີ້? ເຄີຍກິນຕະຫຼອດ. ທຸບເບິ່ງ. ໂອ້ ແຂງ. ພາມາເບິ່ງ ພາມາເບິ່ງໃນມັນ ມັນເປັນແບບໃດເບິ່ງ. ເຫຼືອງ ໆ. ໂອ້ ເຫຼືອງໆ ໃນມັນ. ນີ້ ຊີມກິນເບິ່ງ ນະ. ເບິ່ງໝໍ້ນ້ອຍໆ ນີ້ເດີທຸກຄົນ. ທຸກຄົນເຄີຍກິນບໍ່? ນີ້ກົກມັນ ເປັນລິງແລ້ວນີ້ພີ່ນ້ອງເອີຍ. ໂອ້ ຕອນຍັງນ້ອຍກະບໍ່ມີວຽກເຮັດ ກະພາກັນໄປທຸບໝາກແຄມຫ້ວຍແຄມເຊ ມີຫຼາຍ. ເອົາເດີ ກິນເດີທຸກຄົນ. ມັນໆ ມັນໆ ຫວານໆ ໜ້ອຍໜຶ່ງ. ແລະນີ້ກໍເປັນຄລິບທີ່ວ່າຕົ້ນປີ 2021 2026 ເຮົາກໍຊິໄດ້ລົງຊ່ອງຂອງເຮົາເນາະທຸກຄົນ ເພາະວ່າດົນແລ້ວເຮົາບໍ່ໄດ້ຖ່າຍຄລິບ. ຕໍ່ໄປກໍເຮົາມີມືກ້ອງນີ້ ເຮົາຊິໃສ່ກ້ອງຖ່າຍໃຫຍ່ ອັນນີ້ໃສ່ກ້ອງໂທລະສັບກ່ອນ. ໄດ້ແລ້ວບໍ່? ເບິ່ງບັນຍາກາດກົກຮອບໆ. ໄປ ມີນ້ອງໝາມານຳ. ນີ້ໝາສອງໂຕ ແມ່ນບໍ່? ສຽງກະດິ່ງງົວ ແຕ່ວ່າເຮົາກະຊິໄດ້ໄປບໍ່ໄກ. ໂອ້ ແລ່ນ ໝາມັນແລ່ນໄວຂະໜາດ. ໂອ້ ນີ້ ໃຜເຄີຍກິນນີ້? ລູກລະເບີດ ລູກລະເບີດໃຕ້ດິນ. ໃນນີ້ມັນຈະມີດວງນີ້ ມັນເກີດມາຈາກອັນນັ້ນ ຂີ້ງົວຂີ້ຄວາຍ ຂີ້ຄວາຍເນາະທຸກຄົນ. ມັນຊິເປັນຈຸດຈີ ຫຼັງຈາກຕອນທຳອິດກະມັນຊິເປັນດວງ ແລ້ວມັນກະຊິເປັນຈຸດຈີ. ດຽວເຮົາຕາມຫາເລີຍເດີ ເຮົາເຫັນຢູ່ໃສເຮົາກໍຂຸດບ່ອນ. ພູ ໄມ້ແຕ່ລະຕົ້ນເກືອບບໍ່ມີໃບ. ເບິ່ງ ຊິຊູມໃຫ້ເບິ່ງ ບໍ່ມີໃບ. ມື້ນີ້ກໍອາກາດກໍຄືຊິໜາວໆ ມີລົມແດ່ ແຕ່ມັນແດດ ແຕ່ວ່າແດດນີ້ ຕາເວັນ. ນີ້ກໍຕົ້ນໝາກແຂ້ງ ກິນບໍ່ໄດ້ ມັນບໍ່ມີໝາກ. ຊິພາໄປເບິ່ງຕູບ ຕູບນາ ຕູບໄຮ່ ຕູບເກົ່າໆ ຖຽງນາຫຼັງເກົ່າ ຈະເປັນຖຽງຂອງໃຜ ນີ້ທຸກຄົນ. ເປັນຕູບນ້ອຍໆ ໂອ້ຍ ເຮັດດ້ວຍຫຍ້າຄາ ມຸງດ້ວຍຫຍ້າຄາ ຄົນ ເຮັດແບບເຮືອນແບບປະຖົມ. ອາກາດຈັງຫວະຊິໜາວໆ ມື້ນີ້. ດຽວເຮົາຊິໄປເບິ່ງວ່າມີໝາກງິ້ວປ່າ ໝາກງິ້ວເຂົາປູກ ບໍ່ແມ່ນໝາກງິ້ວປ່າ. ໂອ້ ທຸກຄົນໃຜແດ່ເຄີຍກິນໝາກງິ້ວ? ເຮົາຕຳໝ້ຽງກະແຊບ ກິນຫຼິ້ນ ປີນແລ້ວ. ຂຶ້ນຕົ້ນໄມ້ເກັ່ງນະ ໝໍນ້ອຍໆ ມືກ້ອງຂ້ອຍ ຄັນຕົກລົງມາ ຕົກລົງມານີ້ບໍ່ມີມືກ້ອງນະມື້ນີ້. ມັນແກ່ແລ້ວບໍ່? ໂອ້ ມີຕົວອ່ອນ ມີຕົວແກ່ ນີ້ແຫຼະ ຊີວິດຊາວບ້ານນອກ ກໍໄປໃສມາໃສກໍເຫັນໝາກອີ່ຫຍັງກໍເກັບມາກິນ. ນີ້ໝາກແກ່ແລ້ວ ນີ້ ໂຍນມາ ໂຍນມາ ເອີ ໂອ້ ບໍ່ໄດ້ ນີ້ທຸກຄົນ ໃຜແດ່ເຄີຍກິນນີ້ ຕອນຍັງຢູ່ບ້ານນອກບ້ານນາຫັ້ນ ນີ້ເຂົາເອີ້ນໝາກງິ້ວ. ຄຸນປະໂຫຍດຂອງມັນກໍຄືເຮົາເຮັດໝອນເຮັດເສື່ອ ອີກຕົວພຸ້ນເປັນໝາກໄມ້ປ່າ. ມັນແກງບໍ່ນີ້? ມາຕັດພາບທີ່ຕົ້ນໄມ້ໃຫຍ່ທຸກຄົນ ໃຫຍ່ ບໍລິເວນນີ້ຊິມີຕົ້ນດຽວນີ້ນະ ຕົ້ນໃຫຍ່ທຸກຄົນ. ມັນຈະເປັນຕົ້ນໄມ້ທີ່ມີຄ່າເດ້ນີ້ ແຕ່ວ່າມີເຈົ້າຂອງ ຕົ້ນໄມ້ແດງ. ເບິ່ງ ບໍ່ຮູ້ວ່າອາຍຸຈັກພັນປີເນາະ. ອັນນີ້ກໍຈະເປັນກໍໄມ້ກະຊະ ຍາມຝົນກໍພໍໄດ້ອາໄສຫາໜໍ່ໄມ້ມາຂາຍ ມາເຮັດອາຫານ. ໃຫຍ່ສົມຄວນທຸກຄົນ ເບິ່ງພຸ້ນ ປາຍໄປ. ໂອ້ ຈະມີກົກໄມ້ເປື່ອຍນຳ ແຕ່ວ່າກົກໄມ້ເປື່ອຍໃຊ້ການບໍ່ໄດ້ເນາະ ມັນຈະມີໂກນ. ອັນນີ້ຈະເປັນເສັ້ນທາງລົດໄຖລົດຊິງໄປ. ໂອ້ ກົກໝາກຫວດ ບໍ່ທັນໄດ້ເປັນໝາກ ກົກໂຕນີ້ກຳລັງມີດອກ. ອີກບໍ່ດົນເນາະ ໜ້າຈະປະມານເດືອນ 4 ໝາກມັນສຸກ. ໂອ້ ກົກໂຕນີ້ສຸກແລ້ວ ມັນມີໝາກສຸກແນ່ທຸກຄົນ. ຈະມີໝາກສຸກນຳ. ສະໄໝຍັງນ້ອຍນີ້ ໂອ້ ເປັນຕາມ່ວນຄັກ ນີ້ເດ້ທຸກຄົນ ເດັດມາກິນ ເບິ່ງອ້າປາກຜູ້ໃດກໍດຳ ກິນໝາກຫວດ ແຕ່ມັນກະລົດຊາດມັນກະຫວານໆ ເປັນໝາກໄມ້ປ່າ. ແມ່ນເບິດ ຫຼາຍ. ໂອ້ ມື້ນີ້ໄດ້ຫຼາຍເນາະ ເບິ່ງ ຫວານບໍ່? ຫວານ ແຕ່ວ່າບໍ່ຫວານເວີຍ. ບໍ່ ມັກກິນບໍ່? ກິນນະ. ພາໄປເບິ່ງກົກໂຕນັ້ນອີກ ໜ້າງາມເດ້. ໂອ້ ກົກນີ້ຫຼາຍເຕີບນີ້ ພາກເບິ່ງນີ້ສຸກ ງາມເລີຍນະ ມັນ ນີ້ທຸກຄົນ ເຫັນບໍ່? ແມ່ນເບິດນີ້. ໂອ້ ມັນສຸກບໍ່ສະເໝີກັນ ມັນໂຕສຸກໂຕບໍ່. ອັນນີ້ກໍຈະເປັນໝາກຫວດນີ້. ໂອ້ ມີແຕ່ໝາກໃຫຍ່ໆ ໝາກໃຫຍ່ໆ ທຸກຄົນ. ຊີມເບິ່ງ. ມັນເປັນຍັງໄງ ມັນຈິກເປັນ ເພິ່ນວ່າມັນຈິກ. ບໍ່ເຫັນງົວເນາະ. ໝາສອງໂຕກໍສຳຄັນຂະໜາດໃດຫັ້ນ. ພຸ້ນ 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 ແລ່ນໄປແລ້ວ. ອ້າປາກເບິ່ງ ອ້າເບິ່ງປາກ ກິນໝາກຫວດເດ້. ດຽວເຮົາຊິໄປເລາະເບິ່ງ ຂ້ອນຂ້າງແຫ້ງເດີ ເບິ່ງນີ້ນະ ເບິ່ງພັນຕົ້ນໄມ້ ຕົ້ນໄມ້ຢູ່ທົ່ງນາແຫ້ງໝົດເລີຍ ໃນໄລຍະຫ່າງ ບັນຍາກາດຢູ່ພູກໍ ໂອ້ ເປັນຕາຢາກຂຶ້ນ. ຖ້າມີມື້ໜຶ່ງ ຖ້າຍອດວິວຄລິບໂຕນີ້ຮອດ 10000 ວິວໃນຢູທູບ ເຮົາຊິຂຶ້ນໄປພູໂຕນີ້ ຈະເປັນພູນາກ ບໍ່ແມ່ນພູເກົ່າ ແມ່ນລະພູເກົ່າພູນາກ ນີ້ ເຮົາຊິຂຶ້ນໄປ ແລ້ວເຮົາຊິຢືມໂດຣນໄປຖ່າຍບັນຍາກາດ ຖ້າໄດ້ 5000 ວິວ ເຮົາຊິຂຶ້ນນີ້ ໂຕຕ່ຳໆນີ້ ທຸກຄົນວ່າມັນງາມສ່ຳໃດ ເປັນຕາຂຶ້ນອີ່ຫຼີເດ້ ຕາຢາກຂຶ້ນໄປເບິ່ງ ແລ້ວກະຊິຂຶ້ນຢູ່ຈອມສຸດພຸ້ນ ແລ້ວກະຖ່າຍລົງມາເບິ່ງນີ້. ບໍ່ເຫັນບໍ່? ໄປໃສແລ້ວງົວນີ້? ເຫັນແຕ່ສອງໂຕນີ້ແຫຼະນີ້ ນີ້ ໄລ່ກັນນີ້ ນີ້ ປາຍກະຈັງ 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 ດ້ວຍພາສາກະຕາກນີ້ ອີຫຍັງປາຍກະຈັງ ປາຍກະຈັງ ປາຍກະຈັງ ເພິ່ນເວົ້າພາສາອັງກິດ ປາຍກະຈັງ ປາຍກະຈັງ ດອກໄມ້ ເພິ່ນເຫັນດອກໄມ້ປ່າ ດອກໄມ້ກະແພງ ເພິ່ນເຫັນ ໝູ່ຊິຂຶ້ນໄປເອົາດອກໄມ້ ເອົາ ລະວັງ ລະວັງ. ເຫັນບໍ່ດອກໄມ້? ຢູ່ກົກໄມ້ຕິ້ວ. ມັນຂຶ້ນແລ້ວ ເກັ່ງບໍ່ນ້ອຍໆ ນີ້ມັນຂຶ້ນກົກໄມ້. ຂຶ້ນໄປເອົາດອກໄມ້ ດອກໄມ້ໂລ 30 ຊິໄດ້ເທົ່າໃດ? ຕົ້ນນ້ອຍໆ ເອົາມັນຫຼາຍກໍໄດ້ ໂລໜຶ່ງກໍໄດ້ຢູ່ດອກ 30 ພັນ. ສະໄໝນີ້ຢູ່ບ້ານນອກຄອກນາຫັ້ນ ບໍ່ອຶດທ່າດຸຫັ້ນ ບໍ່ວ່າແຕ່ຫາດອກໄມ້ ແຍ່ໄຂ່ມົດແດງ ໄປຫາເຫັດແຫ້ວ ໃສ່ກັບໜູ ກໍໄດ້ໄປ ພໍໄດ້ແກ້ໄຂ ໃສ່ນ້ຳມູກນ້ຳມັນ ຊື້ປາແດກແປ້ງນົວ ໄດ້ແຫຼະ ຈຶ່ງລົງມາ. ມາແລ້ວ ໃສ່ດອກໄມ້ມາເບິ່ງ. ເຍາະໜຶ່ງ ດອກໄມ້ແນວໃດ? ໂລເທົ່າໃດໝູ່ຊື້? ໂລ 30. ໂອ້ ຊື້ແພງປານນັ້ນເນາະ. ເພື່ອຊິໄດ້ໂລໜຶ່ງນີ້ ເຈົ້າຊິໄດ້ຂຶ້ນຈັກກົກ? ດຽວໄປຕໍ່. ມີຫຍັງ ໂອ້ ອັນນັ້ນ ເຮົາຊິຖ່າຍໃຫ້ເບິ່ງ ໄປນຳກັນ. ໂອ້ ຫຼອດນ້ຳໝາກຈັບອີກ ຫຼອດໄດ້ບໍ່? ຂາມເອົາເວີຍ. ໂອ້ ໂອ້ ຫຼອດນ້ຳໝາກຈັບນີ້ ຊົງໝາກຂາດໂລດ. ໂອ້ ເບິ່ງບັນຍາກາດຢູ່ໜອງ ອັນນີ້ເປັນໜອງປາຂອງລູກເຮົາ. ມັນຊິມີປາບໍ່? ສາມໜອງ ແຕ່ວ່າໜອງນ້ຳແຖວນີ້ມັນຊິບໍ່ຢູ່ເດີທຸກຄົນ ນ້ຳມັນຊິບໍ່ຄ້າງ ບໍ່ຄືຢູ່ລຸ່ມແຖວອັນນັ້ນ ບ້ານນາຄອຍຊາວອີ່ສັງ ແຕ່ກີ້ເຮົາກໍຢູ່ອັນນັ້ນ ຮຽນຢູ່ໂຮງຮຽນຊົນເຜົ່າ ເຮົາກໍໄປຫຼິ້ນນຳໝູ່ຢູ່ບ້ານນາຄອຍຊາວ. ສອງຄົນນັ້ນລັກລະ ພາກັນລັກປາລະ ຊິໄດ້ບໍ່? ຍັງມີປາບໍ່? ມັນຊິມີບໍ່? ມາກະຫິວນ້ຳບາດນີ້. ເອົາເບິ່ງ ມີປາບໍ່? ເອົາເບິ່ງ. ເດ້ ເຂົ້າລະ ໄດ້ແລ້ວ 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 ນີ້ ນີ້ ປາໂຕໜຶ່ງ. ບໍ່ຜ່ານບໍ່ໄດ້ຊະ. ມັນບໍ່ມີປາດອກ ຖ້າມີກໍຊິເຫັນ. ນີ້ໆໆໆ ເຫັນເດ້ ຫຼັງມັນ ຫັ້ນ ພຸ້ນໆໆ ຫັ້ນເດ້ ເດ້ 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 ໝູ່ເຈົ້າແລ່ນສອງສາມຮອບ ຫັ້ນເດ້ ເດ້ ເດ້ ພຸ້ນໆໆໆ ຢູ່ແຈຫັ້ນ ຫັ້ນເດ້ ຍັງມີຢູ່. ເບິ່ງ ເບິ່ງຄື ນີ້ເດ້ ປາຄໍ່ ເອົາເບິ່ງ ຍັງບໍ່ຈັບເດ້ ເອີ ເບິ່ງ ຂາດ ບໍ່ມີດອກປານວນຈັນຫັ້ນ ເບິດແລ້ວ. ດຽວປາຄໍ່ກັບອີກປາໂຕໜຶ່ງ ຂ້ອຍເຫັນບໍ່ຖືກເຈົ້າສອນ. ເອົາອີກຮອບ ຊູຊີນະ. ຢານີ້ຄືເຫັນຫຼັງ. ຊິວ. ມັນໜ້າຈະຝັງຢູ່ໃນຕົມລະ ຝັງໃນຕົມ ສອນກໍບໍ່ໄດ້ດອກ. ໄດ້ແຕ່ລູກປາຄໍ່ ນີ້ ເພິ່ນຊິເອົາມາລ້ຽງ ປ່ອຍໃສ່ໜອງ. ບໍ່ໄດ້ ນີ້ຫຍັງ ພີ້ ນີ້ ທຸກຄົນວ່າໂຕຫຍັງນີ້ ຫຼາຍອີ່ຫຼີນີ້ ປີ້ງ ນີ້ ຫຼືວ່າຈິງນີ້ ໂອ້ຍ ເບິ່ງກັນໄປ ນີ້ ກຳລັງແລ່ນຢູ່ນີ້ ຢູ່ ຫຼາຍອີ່ຫຼີ ຍອມ ເອົາປາຊິວຈັບໄປປ່ອຍຄືນແມຫັ້ນ ບັດຍາມຢາກກິນຈັ່ງນະ. ມາໜອງທີສາມ ບໍ່ມີນ້ຳ ຍ້ອນວ່າຊິມີປາ ບໍ່ມີນ້ຳ. ພາມາເບິ່ງຜັກອັນນີ້ ໃນເຟສອີເກີງບໍ່ ຄືເຫັນ ກິນໄດ້ບໍ່ທຸກຄົນ? ຂໍຖາມແດ່ ຜັກອັນນີ້ ໃຜແດ່ເຄີຍກິນ? ຜັກທີ່ວ່າມັນຢູ່ຕາມໜ້າດິນບ່ອນໜອງມັນບົກແລ້ວ ມັນຊິເກີດຍາມແລ້ງ ເປັນຜັກອັນນີ້. ໃຜແດ່ເຄີຍກິນ ຄອມເມັນບອກເດີ ກິນແບບໃດ ເຮົາຊິກິນລັກສະນະໃດ ເຮົາເຮັດແບບໃດ ເຮົາໜຶ້ງ ຫຼືເຮົາປົ່ນກັບອັນນັ້ນ ຫຼືເຮົາອີ່ສັງ ຊຸບເອົາບໍ່ທຸກຄົນ? ແຕ່ວ່າເຫັນໃນເຟສຫັ້ນບໍ່ແຈ້ງປານໃດ ແຕ່ເຫັນເຂົາກິນຢູ່. ຄລິບນີ້ຈະເປັນຄລິບແລກຂອງປີເລີຍກໍວ່າໄດ້ເນາະ ແລ້ວຊິເຮັດໃຫ້ຍາວທີ່ສຸດ ໃຫ້ມັນໄດ້ 50 60 ນາທີກໍໄດ້ ຖ້າຄວາມຈຳບໍ່ເຕັມກ່ອນ ເພາະວ່າໂທລະສັບເຮົາມັນເປັນຄວາມຈຳນ້ອຍໆ ແລ້ວກໍໂທລະສັບລຸ້ນເກົ່າແດ່ ແລ້ວກໍບໍ່ມີເງິນຊື້ໂທລະສັບໃໝ່ເນາະ. ກ້ອງມີຢູ່ ແຕ່ເຮົາບໍ່ໄດ້ເອົາມານຳ. ນີ້ຈະເປັນກໍໄມ້ບົງ ໄມ້ບົງ ຊິມີໜູເດີທຸກຄົນ. ນີ້ ມັນຈະເປັນເພຍ ມັນເປັນໝາກມັນນີ້ ໜູມັນຊິກິນໝາກອັນນີ້ແຫຼະ ໝາກໄມ້ບົງ. ແຕ່ວ່າກໍນ້ອຍໆນີ້ຊິບໍ່ມີ ເຮົາບໍ່ໄດ້ຖ່າຍ. ມື້ຄືນນີ້ເຮົາກະວ່າໄປ ມື້ຄືນນີ້ເຮົາກະໄປຍິງໜູ ມັນກິນໝາກອັນນີ້ແຫຼະ ມັນກິນໝາກໄມ້ບົງຫຼາຍ ແຕ່ມັນແລ່ນໄວໆ ເຮົາຕ້ອງໄດ້ຍິງລັດເອົາ ຖືກກໍແມ່ນໄດ້ ບໍ່ຖືກກໍແມ່ນບໍ່ໄດ້. ໂຕນີ້ຈະເປັນຕົ້ນມະຂາມຂອງອ້າຍເຮົາປູກ ນີ້ມະຂາມກັບໝາກກະຖິນ ມະຂາມຫວານ ແລະຈະມີຖຽງນາຂອງອ້າຍເຮົາ ສ່ວນທາງຂ້າງກໍເປັນນາຂອງເຮົາ ແຕ່ເຮົາບໍ່ໄດ້ເຮັດ. ອັນນີ້ກໍຈະເປັນຕົ້ນໄມ້ແດງຄືກັນ ນີ້ ຕົ້ນໜຶ່ງ ຕົ້ນໜຶ່ງ ຢູ່ອ້າຍເຮົາ ລາວກະຊິວ່າໄປລາວກະດຸເຕີບເດ້ ລາວກົກດູ່ແຄມຮົ້ວແມ່ນລາວປູກເບິດ. ລາວປູກ 4-5 ປີກ່ອນ ມັນກະໃຫຍ່ແຫຼະ. ນີ້ກະແມ່ນເບິດແຕ່ພຸ້ນໂລດ ພຸ້ນ. ອັນນີ້ຈະເປັນຖຽງ ຖຽງນາ. ຈະຢູ່ ຖ້າເຮົາຢູ່ປ່າຢູ່ດົງ ໄ ຫຼັງຈາກທີ່ວ່າເຮົາເບື່ອຈາກຊີວິດແບບໃນເມືອງ ຊີວິດທີ່ວ່າເຮົາຫາເງິນຫາຄຳຢູ່ໃນເມືອງ ເວລາເຮົາໄປປ່າໄປດົງ ເຮົາຊິຄຶດຮອດແບບວິຖີຊີວິດແບບເກົ່າໆເດີມໆ ຄືແຕ່ກີ້. ແຕ່ວ່າຄືເດັກນ້ອຍຊຸມື້ນີ້ກະວ່າໄປກະອາດຊິ ຜູ້ບາງຄົນກະບໍ່ຄ່ອຍໄດ້ໃຊ້ຊີວິດແບບເກົ່າໆ ແລ້ວກະບໍ່ວ່າ ບໍ່ເປັນຫຍັງ ແຕ່ວ່າກະບໍ່ໄດ້ຄຶດພໍປານໃດ. ແຕ່ສ່ວນແບບວ່າຄືລຸ້ນເຮົານີ້ອາຍຸປະມານ 20 27 28 ນີ້ ຫາ 30 ນີ້ແມ່ນຄຶດຮອດທຸກຄົນ. ເວລາເຮົາໄປເບິ່ງພາບແບບທົ່ງໄຮ່ທົ່ງນາ ຢູ່ພູຢູ່ຜາ ກະແມ່ນຄຶດຮອດແບບຄວາມຫຼັງແບບສະໄໝຕອນຍັງນ້ອຍ. ອັນນີ້ກະເປັນກົກໝາກຫວ້າທຸກຄົນ ນີ້ ກົກໝາກຫວ້ານີ້ງາມຂະໜາດໃດນີ້. ມັນ ຄັນຢູ່ຫວຽດນີ້ເຂົາຊື້ເດ້ນີ້. ມັນມີກິ່ງມີງ່າ ແບບມັນແບ່ງແບບຢາກເກືອບສະໝ່ຳສະເໝີຫັ້ນນະ. ງາມເດ້ທຸກຄົນ ມາເບິ່ງ. ດຽວເຮົາຊິແຄປຖ່າຍຮູບ. ຈະມີກົກໝາກຫວ້າ ແລ້ວກະກົກໝາກໄຮຫັ້ນ. ໂອ້ ສະໄໝຊ່ວງປີ 2013 14 ເນາະ 13 14 ນີ້ ຕົ້ນມັນບໍ່ໄດ້ໃຫຍ່ປານນີ້ເດ້ທຸກຄົນ ເພາະວ່າເຮົາໄຖນາຢູ່ນີ້ ເຮົາໄຖນາແລ້ວເຮົາມາພັກຢູ່ກອງຕົ້ນອັນນີ້ແຫຼະ ຢູ່ກົກໝາກໄຮນີ້ແຫຼະ. ແຕ່ກີ້ມັນຍັງນ້ອຍໆນີ້ ເຮົາກິນເຂົ້າກິນນ້ຳຢູ່ນີ້ແຫຼະ ແຕ່ວ່າເຮົາບໍ່ໄດ້ຖ່າຍຄລິບ ຫຼືວ່າມີບໍ່ ຄລິບເຮົາຖ່າຍລົງໃນເຟສບຸກ. ມັນຈະມີອີກຊ່ອງໜຶ່ງທີ່ວ່າເຮົາເຮັດກ່ອນໜ້ານີ້. ອັນນີ້ກະກົກອີ່ສັງເອີ້ນ ກົກເປົາ ງາມໃດດອກມັນ. ໂອ້ ມີດອກໄມ້ອີກພຸ້ນ ມີໝາກບໍ່? ໂອ້ ອ້າວ ເບິ່ງ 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 ຢຸດກ່ອນ. ຄືວ່າໝາກອື່ນຄືວ່າບໍ່ໃຫຍ່ປານນີ້ເນາະ. ເບິ່ງ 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 ນີ້ຕົວຢ່າງ ອ້າວ ສອງໝາກ ໃສ່ສອງໝາກ. ໝາກອື່ນປົກກະຕິມັນກະໝາກນ້ອຍໆພີ້ ແຕ່ໂຕນັ້ນເປັນຫຍັງຄືໝາກໃຫຍ່? ກົດການທຳມະຊາດບໍ່ຈັກ. ຕ່ອຍມາເບິ່ງ. ໂອ້ ຊິວ່າໄປກະ ຍາກເລີຍ. ໂອ້ຍ ທຸກຄົນເຫັນນຳກັນ ມັນໃຫຍ່ກວ່າໂປຣຕີນເດ້. ເປັນໝາກແລກບໍ່ ໝາກທຳອິດ. ຄືໝາກໃຫຍ່ ງາມເດ້ທຸກຄົນ. ນີ້ເບິ່ງບັນຍາກາດ ຖ້າວ່າມັນໃກ້ໆກັບບ້ານນີ້ ເຮົາເອົາໂຕະເອົາຕັ່ງມາ ອັນນັ້ນ ບໍລິເວນນີ້ມັນຢູ່ ໂອ້ ກະຢູ່ຮົ່ມຄັກ. ນາເຮົາ ເຮົາຊິບໍ່ປ້ຳກົກໃຫ້ ເຮົາຊິຈົ່ງໄວ້. ຖ້າເຮົາເຮັດນາແລ້ວກະໄດ້ເຂົ້າ ນາເຮົາກະບໍ່ກວ້າງ ບໍ່ຮອດເຮັກຕາ. ພີ້ ທຸກຄົນວ່າໄດ້ບໍ່ສ່ຳນີ້ ເຂດແຂ່ງຂັນໂຕນີ້ ແລ້ວກະຕ່ອຍບໍ່ໄດ້ຊ້ຳບໍ່? ລົມກະແຮງໆຂະໜາດ ພຸ້ນ ເຫັນບໍ່ທຸກຄົນ ໝາກສີສົ້ມໆ. ດຽວໆ ຊິຖ່າຍໃຫ້ທຸກຄົນເບິ່ງເດ້. ເດ້ ໃຫຍ່ເດ້. ມີໝາກດຽວນີ້ແປກກວ່າໝູ່. ມັນຈະ ເປັນງານ ສີຂອງມັນ ພຸ້ນ ຕັດກໍບໍ່ເປັນ ຕັດ ໂອ້ ເຮັດວິທີໃດຂອງມັນ ພາມາເບິ່ງ ນີ້ ມາເບິ່ງພໍ່ໃຫຍ່ນີ້ ພໍ່ໃຫຍ່ເຖົ້ານີ້ ໂອ້ ຕົກແລ້ວ ເບິ່ງ ໂອ້ ຄົນເຄີຍເຫັນບໍ່ນີ້? ເບິ່ງ ທຽບໃສ່ນີ້ ບໍ່ແມ່ນໝາກດອກນີ້ ຂອງແປກ ມັນຕ້ອງມີແນວແປກໆແນ່ນອນ ມັນຄືໝາກໃຫຍ່ແທ້ ແກະເບິ່ງ ເອີ ແກະ ຕໍ່ ພີ້ ນີ້ ແກະເບິ່ງ ເຊຍນີ້ ມັນເປັນແນວໃດຢູ່ໃນ? ໂອ້ ມັນກໍເປັນຄືກັນກັບໝາກນ້ອຍຄືກັນ ແຕ່ວ່າເປັນຫຍັງໂຕນີ້ມັນຈຶ່ງໝາກໃຫຍ່? ພີ້ທຸກຄົນ ບໍ່ແມ່ນເຮົາແຕ່ງເຕີມເດ້ນີ້ ກໍມີຢູ່ໝາກ ແຕ່ວ່າໝາກມັນບໍ່ໃຫຍ່ສ່ຳໂປ້ມື ມີຢູ່ປົກກະຕິຢູ່ແລ້ວ ໝາກໄຮຫັ້ນໃຫຍ່ສ່ຳໂປ້ມື. ເອ ພີ້ ອັນນີ້ຫັ້ນກວ່າຮອດໂປຣຕີນເດ້ທຸກຄົນ. ທຸກຄົນເຄີຍເຫັນບໍ່? ຖ້າຜູ້ໃດເຄີຍເຫັນ ແມ່ນຄອມເມັນໃຕ້ຄລິບນີ້ເດີ ເຄີຍ ແລ້ວກະເອົາພາບ ແຄປພາບມານຳ ມີໃຜເຄີຍເຫັນ? ໂອ້ ເຮົາກໍແປກ ເຮົາກໍເຫັນຄັ້ງແລກ. ໄປ ເຮົາໄປເບິ່ງ ເຮົາໄປຫາງົວກັນຕໍ່. ມື້ນີ້ໝົດມື້. ເຮົາຊິອອກສູ່ທົ່ງນາ ທີ່ວ່າເຂົາເຮັດປະຈຳ ທົ່ງນາທີ່ເຂົາເຮັດທຸກປີ. ເຮົາໄປເບິ່ງບັນຍາກາດຢູ່ທົ່ງນາອີກຈັກໜ້ອຍ. ຕອນນີ້ກໍມາສູ່ບັນຍາກາດຢູ່ທົ່ງນາທີ່ເຂົາເຮັດປະຈຳຢູ່ທຸກມື້ເນາະທຸກຄົນ. ບໍ່ແມ່ນຢູ່ທຸກມື້ ເວົ້າຜິດໄປ. ເຂົາເຮັດທຸກປີ ທຸກປີ. ນີ້ກໍໄດ້ພໍ້ກໍໄມ້ບົງຢູ່ທຸກຄົນ. ກໍໄມ້ບົງ ຫຼືໄມ້ໄລ່ ໄມ້ໄຜ່ກໍຊ່າງເນາະທຸກຄົນ. ຖ້າມັນເປັນໝາກຈັ່ງຊີ້ແລ້ວ ມັນຊິຕາຍປີນີ້ ເບິດອາຍຸກັນເທົ່ານີ້. ອັນນີ້ກໍເປັນບັນຍາກາດຢູ່ທົ່ງນາທີ່ເຂົາເຮັດປະຈຳຢູ່ທຸກມື້. ບໍ່ແມ່ນທຸກມື້ ມັນລຶ້ງປາກແລ້ວ. ເຂົາເຮັດທຸກປີ. ບັນຍາກາດກໍງາມໆ ທຸກຄົນ. ພີ້ ໄປໃສກໍເຮົາເຫັນທິວທັດທຳມະຊາດບ້ານເຮົາກໍຄິດຮອດ ຄິດຮອດຫຼາຍໆ ຄິດຮອດສະໄໝຕອນຍັງນ້ອຍ ຄິດຮອດ ໄປໃສກໍບໍ່ຫວິດນ້ຳພຸໂຕນີ້. ສຳລັບຂົງເຂດບ້ານເຮົາແມ່ນບໍ່ຫວິດພູໂຕນີ້ ພູເກົ່າພູໜ້າ. ສ່ວນພູໂຕນັ້ນກໍເປັນພູຢູ່ຕຸ້ມລານ ພູແຄວອງ. ທົ່ງນາກໍກວ້າງໆ ຫຼາຍເຈົ້າຂອງເຮັດບ່ອນດຽວກັນ. ໄປພຸ້ນກໍອອກເປັນເສັ້ນທາງ ເສັ້ນທາງດຳ ເສັ້ນທາງໃຫຍ່. ມື້ນີ້ເຮົາມາກໍໄກເຕີບ. ເປັນບັນຍາກາດທີ່ງຽບໆ ແບບທຳມະຊາດ ແຖວທົ່ງໄຮ່ທົ່ງນາ. ຖ້າຈະເປັນຍາມຝົນນີ້ມັນຂຽວເບິດແຖວນີ້ ເຂົາຊິອັນນັ້ນ. ປູກເຂົ້າ. ຈະເປັນທົ່ງນາແບບກວ້າງ. ສະໄໝກ່ອນນີ້ ຊ່ວງ 5-6 ປີຫຼັງຫັ້ນ ຍັງນ້ອຍໆ ກົບຂຽດຫຼາຍທຸກໆປີ ເບິດສີ່ຫ້າບ້ານກໍໄປຫາຊຸມຢູ່ນີ້ແຫຼະ. ມີກົບ ມີຂຽດ ມີປາຂຶ້ນ. ນີ້ທົ່ງນາໂຕນີ້ ອາໄສທັງໄດ້ກິນເຂົ້າ ທັງໄດ້ກິນສັດປ່າ ແລ້ວກະໃຊ້ປະໂຫຍດຫຼາຍຢ່າງ. ດອກຈິກ ດອກຈິກກຳລັງບານ ກະມີຕົ້ນຈິກຕົ້ນຮັງທຸກຄົນ. ມັນເປັນລະດູໃບໄມ້